ງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ. ທຸກຄົນມາສືບຕໍ່ກັນເນາະ ເອີ້ນວ່າ EP ນີ້ເປັນ EP ທີ 36 ເດີ. ກໍຄືຊູຊີໄດ້ເຂົ້າມາໃນຕະຫຼາດປຸບແລ້ວເນາະ ຊູຊີກໍຕ້ອງປັບເງິນສາກ່ອນເພື່ອເນາະ ທຸກຄົນເນາະ ຢ້ານຫຼົງເດ້ ເຮົາຈະທຽບກັບຄູນເງິນ. ອໍເດີແລກເນາະ ສຳລັບຊູຊີຈະໄປ 1 ຫຼຽນເນາະ ເພາະສະນັ້ນຊູຊີຕ້ອງມາປັບ 1 ຫຼຽນສາກ່ອນ. ຖ້າວ່າເຮົາບໍ່ປັບມັນຈະເປັນ 10 ຫຼຽນເນາະ ຫຼົງອອກໄປປຸບນີ້ກໍແຍ່ເລີຍເນາະ. ອັນນີ້ເປັນການທີ່ວ່າເຮົາຕ້ອງເຮັດໃຫ້ສ້າງໃຫ້ເປັນລະບຽບວິໄນ ໃຫ້ຄວາມລຶ້ງເຄີຍຂອງເຮົາເນາະ. ຖ້າວ່າເຮົາບໍ່ເຮັດແບບນີ້ນະ ການທີ່ວ່າຊິຫຼົງຊິລືມນີ້ມັນສາມາດເກີດຂຶ້ນໄດ້ເນາະ. ເພາະສະນັ້ນຕ້ອງໄດ້ເຮັດໄວ້ກ່ອນເດີ. ເຮົາຈະມາເບິ່ງເງື່ອນໄຂເນາະ ເງື່ອນໄຂໜຶ່ງກໍຄືທີ່ຊູຊີຈະໃຊ້ເທັກນິກຕາມແທ່ງທຽນ ມັນຕ້ອງເປັນແທ່ງທຽນທີ່ສົມບູນເນາະ ບໍ່ດີໂຕແຮງ ຄັນວ່າຂຽວແດງ ຂຽວແດງກໍບໍ່ເອົາເນາະ. ເງື່ອນໄຂຕົວທີສອງ ມັນຕ້ອງເປັນແພັດເທີນສາມແທ່ງທຽນເດີທຸກຄົນເດີ ສາມແທ່ງທຽນທີ່ວ່າລຽງດຽວ ບໍ່ວ່າຈະເປັນແທ່ງຂຽວ ຫຼື ແທ່ງແດງເນາະ. ອັນນີ້ກໍຄືເງື່ອນໄຂຂອງເຮົາ ແລ້ວການທີ່ວ່າມັນຖິ້ມໃສ່ໃນນີ້ ເຮົາກໍຍັງຢູ່ຈຸດທີ່ສຸ່ມສ່ຽງຢູ່ເນາະ. ເຮົາກໍລອງມາລຸ້ນເບິ່ງ ດຽວຊູຊີຈະໄປເບິ່ງຫຼຽນຕົວອື່ນເນາະ. BNB ໃນຊ່ວງນີ້ກໍເອີ້ນວ່າໂຕຕາມເງື່ອນໄຂເນາະທຸກຄົນເນາະ BNB ເນາະ ໂຕຕາມເງື່ອນໄຂເລີຍ. ດຽວຊູຊີຈະມາເຂົ້າອໍເດີນີ້ເລີຍເນາະ ຖ້າມັນບໍ່ຂຶ້ນສູງເກີນໄປ. ໂອເຄ ຂຶ້ນສ່ຳນີ້ສາມາດກົດຕາມບາຍໄດ້ເນາະ ແລ້ວກໍປັບເງິນເປັນ 2 ຫຼຽນ ເປັນເລີຍຈະວ່າຕາມບາຍໄດ້. ເອີ້ນວ່າມັນມາສ້າງແນວຮັບຢູ່ນີ້ແມ່ນບໍ່ທຸກຄົນ? ທຸກຄົນສັງເກດເບິ່ງກວມລວມກໍຄືຕະຫຼາດມັນເປັນຂາລົງເນາະທຸກຄົນ ປັບໂຕມັນເປັນຂາລົງ ແລ້ວຈັງຫວະນີ້ມັນອາດຈະມາເປັນໄຊເວຢູ່ກອບນີ້ເນາະທຸກຄົນເນາະ. ຕາມທີ່ເບິ່ງມານີ້ແຮງຊື້ອາດຈະໝົດໜ້ອຍໜຶ່ງເນາະທຸກຄົນເນາະ ເພາະວ່າມັນຂຶ້ນແທ່ງຍາວເກີນເດ້ເມື່ອກີ້ເນາະ ຂຶ້ນແທ່ງຍາວເກີນ. ດຽວຊູຊີຈະມາມາກເປັນແນວຮັບແນວຕ້ານໃຫ້ເບິ່ງເນາະ ໃຫ້ເບິ່ງແບບຈະແຈ້ງນຳດຽວເນາະ ໃຫ້ເຂົ້າໃຈນຳດຽວ ມີໂອກາດຂຶ້ນຢູ່ບໍ່? ເປັນແທ່ງສະເໝີຊ້ຳເນາະທຸກຄົນເນາະ. ໃນນີ້ແຫຼະທຸກຄົນ ໃນການທີ່ວ່າວິເຄາະເນາະ ບາງເທື່ອມັນອາດຈະບໍ່ເປັນໄປຕາມທີ່ເຮົາວິເຄາະເນາະ. ຖ້າຫາກວ່າເຮົາຫາຈຸດເຂົ້າອໍເດີໄດ້ ເຮົາກໍອາໄສຄູນເງິນເອົາເນາະທຸກຄົນເນາະ. ດຽວເຮົາຈະມາເບິ່ງກັນວ່າມັນຊິເປັນແນວໃດໃນອໍເດີຖັດໄປເນາະ. ເຊິ່ງວ່າເມື່ອກີ້ນີ້ເຮົາສະເໝີ ສະເໝີກໍຄືບໍ່ໄດ້ບໍ່ເສຍເດີທຸກຄົນເດີ. ເອີ້ນວ່າລາຄາມັນບໍ່ແລ່ນເນາະ ມັນກໍເອີ້ນວ່າຕົງຢູ່ສ່ຳນີ້ ເຮົາກໍຕ້ອງໄດ້ໄປເງິນສະເໝີເນາະທຸກຄົນເນາະ ບໍ່ຕ້ອງຄູນເງິນເນາະ. ຖ້າເຮົາບໍ່ເສຍ ເສຍປຸບເຮົາຈຶ່ງຄູນເງິນເນາະ. ອໍເດີນີ້ກົດລົງມາເປັນແດງ ກໍກົດຕາມຂາຍເນາະ ຕາມຂາຍແລ້ວກໍປັບເງິນເພື່ອມັນພາດ. ດຽວຈະມາມາກເນາະ ມາກແນວຕ້ານເອົາໂຕເກົ່ານີ້ແຫຼະທຸກຄົນ. ແຕ່ວ່າໂອກາດທີ່ມັນຈະລົງມາແດງກໍມີເນາະ ແຕ່ຖ້າວ່າຖາມວ່າໂອກາດທີ່ຈະຂຶ້ນຂຽວໄດ້ມີບໍ່ ກໍມີຄືດຽວເນາະ. ເພາະວ່າແນວໂນ້ມຕະຫຼາດທີ່ຊູຊີເຫັນໃນລັກສະນະແບບນີ້ ມັນຈະມາເລີ່ມກໍ່ໂຕເນາະທຸກຄົນເນາະ ເລີ່ມກໍ່ໂຕໃຫ້ມັນເປັນແບບສາມແຈຢູ່ໃນນີ້ນະທຸກຄົນເນາະ. ອັນນີ້ຄືສິ່ງທີ່ຊູຊີເຫັນເດີ ຫຼືປະສົບການທີ່ຊູຊີເຄີຍພົບເຄີຍເຈີມາເທົ່ານັ້ນເນາະ. ອັນນີ້ບໍ່ສາມາດທີ່ວ່າຊິມາກາຣັນຕີວ່າມັນຕ້ອງເປັນໄປຕາມທີ່ຊູຊີວິເຄາະເນາະ. ແຕ່ວ່າອໍເດີນີ້ເຮົາກໍຊະນະມາເດີທຸກຄົນເດີ. ອັນນີ້ນະທຸກຄົນ ມັນວ່າເລື່ອງປະສົບການເນາະ ທີ່ເຮົາເຄີຍພົບເຄີຍເຈີມາຫຼາຍເນາະ. ເວລາທີ່ເຮົາມາເຫັນປຸບນີ້ ເຮົາກໍເຂົ້າໃຈໄດ້ເລີຍວ່າມັນຈະເປັນລັກສະນະແບບນັ້ນ ມັນຈະໄປລັກສະນະແບບນັ້ນເນາະ. ອັນນີ້ມັນວ່າເລື່ອງປະສົບການ ການຈື່ຈຳ ການຈື່ພຶດຕິກຳຂອງແທ່ງທຽນ ຈື່ແພັດເທີນແທ່ງທຽນເນາະທຸກຄົນເນາະ. ມັນເປັນລັກສະນະແບບນີ້ ມັນໄປແບບນີ້ ເຮົາເຄີຍພົບເຈີຫຼາຍໆເທື່ອ ແລ້ວເຮັດໃຫ້ເຮົາຈື່ຈຳເນາະ. ແລ້ວການວິເຄາະຂອງເຮົາມັນກໍອາດຊິແບບມີຄວາມແມ່ນຍຳຫຼາຍຂຶ້ນເນາະທຸກຄົນເນາະ. ເອີ້ນວ່າເຂົ້າມາປຸບ ຫຼັງຈາກທີ່ຊະນະນີ້ ຊູຊີກໍຢຸດເລີຍເນາະ. ເພາະວ່າເງື່ອນໄຂຂອງເຮົາກໍຄື ເຂົ້າມາປຸບຊະນະອໍເດີໜຶ່ງ ແລ້ວເຮົາກໍຈະຢຸດໃນການທຣດເນາະ. ເຮົາບໍ່ໄດ້ວ່າຊິຊະນະຫຼາຍເດີທຸກຄົນເດີ. ເອີ້ນວ່າຕອນນີ້ເຮົາກໍໄດ້ກຳໄລຕາມເປົ້າແລ້ວເນາະ ຕໍ່ມື້ນີ້ນະ ງົບ 35 ຫຼຽນ ເຮົາກໍຈະເອົາເຂົ້າມາເກັບໄວ້ໃນພອດເນາະ 3.65. ຫຼັງຈາກເກັບໄວ້ປຸບເນາະ ເວລາເຮົາຊິທຣດງົບເທົ່າໃດ ເຮົາກໍຈົ່ງໄວ້ເທົ່ານັ້ນ. ທຸກຄົນສັງເກດເບິ່ງເນາະ ຊູຊີກໍຈົ່ງພຽງແຕ່ 35 ຫຼຽນ ເພື່ອວ່າຈະເອົາມາທຣດເນາະ ໃນຮອບຕໍ່ໄປເດີທຸກຄົນເດີ. ກໍໄດ້ຈົ່ງແຕ່ເທົ່ານີ້ເນາະ ເຮົາຈະບໍ່ຈົ່ງໄວ້ຫຼາຍເກີນນີ້ເດີທຸກຄົນເນາະ. ເຊິ່ງວ່າໄດ້ຕາມເປົ້າປຸບນີ້ ເຮົາກໍຈະຢຸດເລີຍເດີ. ເອີ້ນວ່າຈະພັກຊ່ວງໄປເປັນເວລາ 1 ຊົ່ວໂມງ 2 ຊົ່ວໂມງກໍວ່າໄດ້ໄປເນາະ ຈຶ່ງກັບມາທຣດອີກເທື່ອໜຶ່ງເດີທຸກຄົນເດີ. ຕາມເປົ້າຕໍ່ມື້ລະແມ່ນໄດ້ແລ້ວເນາະທຸກຄົນເນາະ ກໍຄືງົບ 35 ຫຼຽນ ເຮົາຈະບໍ່ທຣດລະໃນມື້ນີ້ເນາະ. ເພາະວ່າໄດ້ຕາມເປົ້າ ເຮົາຕ້ອງມີເປົ້າຕໍ່ມື້ເນາະ ແລ້ວກໍມາແບ່ງເປັນຮອບ ເປົ້າຕໍ່ຮອບອີກເດີທຸກຄົນເດີ. ແລ້ວໄດ້ປຸບແລ້ວເຮົາກໍຈະຢຸດເລີຍ.